ສະບາຍດີເດີທຸກຄົນ, ມາພົບກັນອີກແລ້ວເນາະ ກັບທີມງານຄົນມີສາລະ ແລະ ໃນມື້ນີ້ນາງຈະມາສຳພາດພໍ່ຜູ້ທີ່ເປັນແຮງບັນດານໃຈໃຫ້ນາງໃນການຝຶກປະຕິບັດຕົນໃຫ້ມີຄວາມຖືກຕ້ອງ, ໃຫ້ເດີນຕາມເສັ້ນທາງທີ່ອົງສົມເດັດພະສຳມາສຳພຸດທະເຈົ້າຕັດໄວ້ ແລະ ເພິ່ນກໍຍັງເປັນແຮງບັນດານໃຈໃນເລື່ອງຂອງການທຳໜ້າທີ່ດີຊອບ ປະກອບຊອບທຳເນາະ. ມື້ນີ້ກໍເປັນມື້ທີ່ໂຊກດີທີ່ວ່າເພິ່ນໄດ້ມີໂອກາດເນາະ, ພວກເຮົາໄດ້ມີໂອກາດທີ່ຈະໄດ້ສຳພາດເພິ່ນເນາະ. ກະຂໍທັກທາຍສະບາຍດີພໍ່ເພິ່ນເດີເນາະ. ສະບາຍດີພໍ່. ສະບາຍດີ. ສະບາຍດີ. ກ່ອນອື່ນໝົດຢາກຂໍໃຫ້ພໍ່ແນະນຳຕົວເອງເນາະ ວ່າຊື່ຫຍັງ ແລະ ປັດຈຸບັນນີ້ມີໜ້າທີ່ການງານແນວໃດ? ຄັບ ສະບາຍດີຜູ້ຊົມທຸກທ່ານ. ຂ້າພະເຈົ້າຊື່ ວິໄຊ ສີສົມບັດ ເປັນຜູ້ອຳນວຍການຢູ່ບໍລິສັດຈະເລີນສີກອງພະລັງງານຈຳກັດ ໃນປັດຈຸບັນ. ເຈົ້າ ມື້ນີ້ກໍຮູ້ສຶກດີໃຈທີ່ໄດ້ມີໂອກາດມາແບ່ງປັນຄວາມຮູ້ປະສົບການທາງການໃຊ້ຊີວິດໂດຍລວມ. ເຈົ້າ. ໂດຍ ຄວາມຈະເລີນທາງດ້ານຊີວິດຂອງພໍ່ເນາະ, ບໍ່ວ່າຈະເປັນດ້ານຄອບຄົວ, ດ້ານການງານ, ແມ່ນຫຍັງທີ່ເປັນແຮງຜັກດັນ ຫຼືວ່າເປັນຫົວໃຈຫຼັກທີ່ຊ່ວຍຜັກດັນຊຸກຍູ້ໃຫ້ຊີວິດຂອງພໍ່ຈະເລີນຂຶ້ນ? ຫຼັກໆກໍແມ່ນຍ້ອນຄວາມເຊື່ອໝັ້ນໃນການເຮັດໜ້າທີ່ໃຫ້ດີທີ່ສຸດ ແລະ ກໍໃຫ້ເປັນຜູ້ທີ່ມີຄວາມຮັບຜິດຊອບ ເຊື່ອໝັ້ນໃນຄຸນງາມຄວາມດີ, ເຊື່ອວ່າເຮັດດີແລ້ວຈະໄດ້ດີ. ນາງເອງກໍເຊື່ອຄືກັນວ່າ ໂລກເຮົາເນາະ ຖືກກຳນົດມາໂດຍກົດ, ຊຶ່ງກົດຄືພໍ່ອາດຈະເຄີຍໄດ້ອ່ານກົດ cause and effect ເນາະ, ຄືແບບເຫດແລະຜົນ. ເຈົ້າ. ຄັນເຮົາສ້າງເຫດດີ ແນ່ນອນຜົນກໍຕ້ອງດີ, ຄັນເຮົາສ້າງເຫດບໍ່ດີ ແນ່ນອນຜົນກໍຕ້ອງບໍ່ດີ. ແລະ ພໍ່ໄດ້ຮຽນຮູ້ຫຼັກການດຳເນີນຊີວິດໂຕນີ້ມາຈາກໃສພໍ່? ມັນເກີດຂຶ້ນຕັ້ງແຕ່ເຮົາເກີດມາບໍ່ ຫຼືວ່າຈຸດໃດ? ມັນມີຄວາມເປັນມາແນວໃດ? ເຮົາພັດທະນາໄດ້ແນວໃດ? ກໍຕອນຍັງນ້ອຍເນາະ ເປັນໄວລຸ້ນ ກ່ອນທີ່ຈະມາຮູ້ສູດປະຕິບັດທຳ 38 ກໍມີຄວາມຮູ້ສຶກແດ່ ແຕ່ກໍບໍ່ຫຼາຍວ່າ ມັນຕ້ອງເປັນຄົນດີເປັນພື້ນຖານ ແລ້ວເຊື່ອວ່າມັນຈະຄ່ອຍດີ, ແຕ່ກໍຍັງບໍ່ທັນຮູ້ເຂົ້າໃຈໄດ້ພຽງພໍວ່າອັນໃດມັນຄືດີ ອັນໃດບໍ່ດີ. ອັນນັ້ນມັນສິ່ງທີ່ມີ ຄິດວ່າຕົວເອງເປັນພື້ນຖານ, ແຕ່ສິ່ງທີ່ໄດ້ເຂົ້າໃຈຫຼາຍຂຶ້ນໃນການໃຊ້ຊີວິດ ເລື່ອງທີ່ກ່າວມານີ້ກໍແມ່ນຫຼັງຈາກໄດ້ມາຮູ້ສູດ 38 ສູດປະຕິບັດທຳ 38 ຈັ່ງຄ່ອຍໄດ້ຮຽນໄດ້ຮູ້ ແລ້ວກໍໄດ້ຝຶກປະຕິບັດ ແລ້ວໄດ້ເຂົ້າໃຈວ່າອັນໃດແມ່ນດີ ອັນໃດແມ່ນບໍ່ດີ ອັນໃດຖືກ ອັນໃດຜິດ ທາງດ້ານຄວາມຄິດ ຫຼືວ່າຄຳເວົ້າການກະທຳ. ກ່ອນໜ້ານັ້ນຈະເຂົ້າໃຈວ່າ ໂອ້ ຄິດຊື່ໆກໍຊິບໍ່ຜິດ, ຄັນເຮົາບໍ່ໄດ້ເວົ້າ ເຮົາບໍ່ໄດ້ທຳ ກໍຊິບໍ່ເປັນຫຍັງຫັ້ນນະ. ໂດຍ ອັນນີ້ຫຼັງຈາກໄດ້ມາຮູ້ສູດ 38 ແລ້ວ ໂອ້ ຄວາມຄິດນີ້ກະມັນເປັນເຫດທີ່ວ່າບໍ່ໄດ້ນ້ອຍໄປກວ່າຄຳເວົ້າ ການກະທຳ. ຄິດວ່າສາມທາງນີ້ມັນມີຜົນຄືກັນ, ຕ່າງແຕ່ວ່າເຮົາຊິເຮັດຖືກເຮັດຜິດຫຼາຍສ່ຳໃດ. ໂດຍ ອັນນີ້ນາງເຫັນດີເດ້ພໍ່, ມັນກໍເປັນພະລັງງານທີ່ເຮົາສົ່ງອອກເນາະ, ທັງພະລັງງານທີ່ເກີດຂຶ້ນແຫ່ງພາຍໃນຂອງເຮົາ ແລະ ພະລັງງານທີ່ເຮົາສົ່ງອອກໄປພ້ອມ. ນາງໄດ້ອ່ານ ແລະ ນາງໄດ້ສຶກສາໃນເລື່ອງຂອງຄວາມຄິດເປັນເຫດໃຫ້ອາລົມຂອງເຮົາເກີດຂຶ້ນ. ບໍ່ວ່າຈະເປັນອາລົມດີ ອາລົມບໍ່ດີ ອາລົມຮ້າຍ ອາລົມອິດສາ ອາລົມທຸກ ເກີດຈາກຄວາມຄິດເປັນໂຕຫຼັກ. ແມ່ນ. ໂດຍ ແລະ ການເບິ່ງໂລກຂອງເຮົາ ຈະພາໃຫ້ຄຸນນະພາບອາລົມ ຄຸນນະພາບ ເອີ້ນວ່າຄວາມຮູ້ສຶກນຶກຄິດຂອງເຮົາຫັ້ນນະ ແມ່ນອີງຕາມການເບິ່ງໂລກ ອີງຕາມຄວາມຄິດຂອງເຮົາ. ຄັນເວົ້າໃນເຊີງວິທະຍາສາດ, ແຕ່ເວົ້າໃນເຊີງທຳມະກໍແບບວ່າ ເຈົ້າຄິດມັນກໍຜິດແລ້ວ. ມັນຕ້ອງໄດ້ສະອາດທາງຄວາມຄິດ, ເພາະຄວາມຄິດເປັນຈຸດເລີ່ມຕົ້ນຂອງຄຳເວົ້າ ແລະ ການກະທຳ ແລະ ຜົນຈະຕາມມາ. ໂດຍ ກໍເປັນສັດຈະທຳ. ຂອບໃຈຫຼາຍໆ. ແລະ ໃນການໄປຝຶກປະຕິບັດຂອງພໍ່ນີ້ ນາງເຊື່ອວ່າພໍ່ບໍ່ໄດ້ຢຸດແຄ່ການໄປປະຕິບັດຢູ່ສູນເນາະ, ເຊື່ອວ່າພໍ່ຕ້ອງເອົາມາປະຕິບັດໃນຊີວິດປະຈຳວັນ ແລະ ຢາກຖາມພໍ່ວ່າ ໃນຊີວິດປະຈຳວັນ ພໍ່ວິໄຊໄດ້ມາປະຕິບັດແນວໃດ ແລ້ວໄດ້ໝູນໃຊ້ທຳມະທີ່ໄດ້ຮຽນຮູ້ຈາກສູນປະຕິບັດທຳ ໃຫ້ກັບໜ້າທີ່ການງານແນວໃດ ຢູ່ກັບໜ້າທີ່ການງານແນວໃດເດີ? ຄັບ ກະຫຼັງຈາກທີ່ໄດ້ເຂົ້າໃຈວິທີຝຶກປະຕິບັດຢູ່ສູນປະຕິບັດທຳ 38 ເພື່ອໃຫ້ສາມາດເປັນພື້ນຖານ ເພື່ອເອົາມານຳໃຊ້ໃນຊີວິດປະຈຳວັນ ແລ້ວກະເກີດຄວາມເຂົ້າໃຈ ກະເອົາມາໃຊ້ໃນຊີວິດປະຈຳວັນ ກະແມ່ນພະຍາຍາມຢູ່ກັບຕົນເອງໃຫ້ຫຼາຍທີ່ສຸດ ໂດຍການເຫັນຄວາມຄິດເຮົາເອງຫັ້ນ ຄຳເວົ້າເຮົາ ບາງເທື່ອເຮົາກະຢັບຢັ້ງໄດ້ ແຕ່ກະບໍ່ໄດ້ເບິດ ແລ້ວບາງຄັ້ງກະຢັບຢັ້ງບໍ່ໄດ້ ແຕ່ເຮົາກະສະດຸ້ງໄວ ແລ້ວກະຂ້ຽວໄຖ່ຖອກອອກເນາະ ກະຄືເຮົາພິພາກສາເຮົາເອງວ່າ ໂອ້ ອັນນີ້ຄຳເວົ້ານີ້ຜິດລະ ຄິດຂໍໂທດກັບຜູ້ທີ່ເຮົາເວົ້າຜິດໄປ ຄິດຂໍໂທດເຮົາເອງ ມັນກະທຳ ກະສ່ວນໃຫຍ່ເຮັດວຽກນະ ມັນກະຈົດຈ່ອເນາະ ຄັນແມ່ນເຮົາມີສະມາທິກວ່າເດີມເນາະ ກະເລີຍເຮັດໃຫ້ວຽກມັນໄປໄດ້ດີ ກະແນ່ນອນແຫຼະ ກະບາງຄັ້ງກະບໍ່ສາມາດເຫັນໄດ້ການເຄື່ອນໄຫວເຮົາ ແຕ່ກະພະຍາຍາມ ຄັນແມ່ນ ເພາະວ່າເຮົາຝຶກ ເຮົາຮູ້ວິທີແລ້ວເນາະ ກະຢູ່ກັບລົມຫາຍໃຈແຫຼະ ກະພະຍາຍາມຫາຍໃຈເຂົ້າ ຫາຍໃຈອອກເປັນຫຼັກ ກະເຮັດວຽກໄປນຳ ແລ້ວເຮັດໃຫ້ເກີດຜົນດີ ໃຫ້ເຮົາມີຄວາມຕັ້ງໝັ້ນໃນການເຮັດວຽກຫັ້ນໄວ ໂດຍສະເພາະເວລາຍາມເຮົາເມື່ອຍ ເຮົາລ້າ ເຮົາເຫງົານອນຊີ້ເນາະ ເຮົາກະຊິໃຊ້ລົມຫາຍໃຈ ມັນກະຕ້ອງມີຢູ່ແລ້ວເນາະພໍ່ ໂດຍ ກະໂດຍລວມແມ່ນພະຍາຍາມຢູ່ກັບເຮົາເອງຫັ້ນແຫຼະ ໃຫ້ເຫັນແຕ່ຮ່າງກາຍເຮົາແຫຼະ ແຕ່ພື້ນເທົ້າເຮົາຈົນຮອດເຖິງຫົວເຮົາ ແບບໃຫ້ຫຼາຍທີ່ສຸດ ແຕ່ກະເວລາມັນເຮັດວຽກກະແນ່ນອນແລ້ວ ມັນກະຂາດກະເຜີໄປ ແຕ່ກະເປັນສິ່ງດຽວທີ່ວ່າເອົາມານຳໃຊ້ກັບຊີວິດຕົວຈິງໄດ້ ກະຄືເຮົາພະຍາຍາມເຫັນເຮົາເອງຫັ້ນ ຕອນເຮົານັ່ງແດ່ ເຮົາຍ່າງໄປ ກະຈະເຫັນ ບາງຄັ້ງກະມັນກະບໍ່ໄດ້ທັງເບິດ ເຮົາກະເປັນຜູ້ປະຕິບັດລະ ກະໃນລະດັບໜຶ່ງຫັ້ນແຫຼະເນາະ ແຕ່ກະໄດ້ເອົາມາໃຊ້ ແລ້ວກະບວກກັບການຝຶກແຕ່ລະເຊົ້າ ສ່ວນຫຼາຍຈະເປັນພາກເຊົ້າເນາະ ເພາະວ່າເປັນວຽກຊ່ວງນີ້ມັນກະຫຼາຍ ພໍໃຫ້ໄດ້ມີຄວາມຮູ້ສຶກແບບວ່າມັນລືມຫັ້ນນະ ເພາະຄົນເຮົາເຮັດວຽກໄປສ່ວນຫຼາຍມັນກະມີຈັງຫວະລືມເນາະ ຫຼັກໆກະແມ່ນເອົາລົມຫາຍໃຈຫັ້ນແຫຼະ ກັບການເຄື່ອນໄຫວເຮົາຫັ້ນ ໂດຍ ເປັນຫຼັກ ແລ້ວກະຄວາມຄິດກະສຳຄັນ ເພາະວ່າເຮົາເປັນສິ່ງທີ່ໃຫ້ເຮົາເຫັນເຮົາເອງ ແລ້ວເວລາເຮົາເວົ້າຫຍັງໄປ ມັນກະຈະຢັບຢັ້ງເຮົາໄດ້ຫັ້ນນະ ໂດຍ ເຮັດໃຫ້ເຮົາເວົ້າໜ້ອຍລົງ ແລ້ວກະຟັງຫຼາຍຂຶ້ນ ອັນນັ້ນແມ່ນວິທີທີ່ວ່າໃຊ້ປັດຈຸບັນ. ໝາຍຄວາມວ່າການຢູ່ກັບຕົນເອງເນາະ ຈະຊ່ວຍເຮົາເຫັນຕົນເອງ ເຫັນຄວາມຄິດ ຄິດຜິດຄິດຖືກ ແມ່ນ ຄັນເຮົາຄິດຜິດ ເຮົາກະຮູ້ທັນໄວ ແລ້ວເຮົາກະພະຍາຍາມຂໍຂະມາໂທດ ຂໍໂທດນຳຜູ້ທີ່ເຮົາຄິດຜິດຕໍ່ ແລ້ວກະຂໍໂທດນຳຕົວເອງ ກ່ອນທີ່ຈະກາຍເປັນຄຳເວົ້າ ແລະ ການກະທຳ ໂດຍ ເປັນຂໍ້ຜິດພາດເນາະ ແລະ ຕາມທີ່ນາງໄດ້ຍິນກະເປັນການສ້າງ ແລະ ຮັກສາພະລັງງານຂອງຮ່າງກາຍພ້ອມ ເພາະວ່າເວລາເຮົາເມື່ອຍ ເຮົາຈົດຈ່ອ ເຮົາເຮັດວຽກຫຼາຍ ແນ່ນອນພະລັງງານເຮົາມັນກໍຕ້ອງໄດ້ລົດລົງ ແຕ່ວ່າລົມຫາຍໃຈ ການຢູ່ກັບເຈົ້າຂອງ ຊ່ວຍຮັກສາ ແລະ ສ້າງພະລັງງານດີໆໃຫ້ກັບຕົນເອງ. ບັດນີ້ນາງຢາກຖາມເນາະ ຢາກຂໍເລິກເຂົ້າໄປໜ້ອຍໜຶ່ງ ຄືພໍ່ນີ້ປະສົບຜົນສຳເລັດມາ ຖືວ່າສຳລັບຊີວິດຄົນຜູ້ໜຶ່ງກະພຽງພໍແລ້ວ. ອັນນີ້ຕາມຄວາມເຂົ້າໃຈຂອງນາງເອງໄດ໋ ໂດຍ ເພາະວ່າພໍ່ຝຶກປະຕິບັດທຳ ພໍ່ໃຈພໍ່ດີ ພໍ່ມີຫຼັກການໃຊ້ຊີວິດທີ່ອີງໃສ່ຄວາມຖືກຕ້ອງເປັນຫຼັກ ແລະ ພໍ່ມີລູກທີ່ໜ້າຮັກຫຼາຍສອງຄົນ ລູກຜູ້ໜຶ່ງກໍປະສົບຜົນສຳເລັດສົມຄວນແຫຼະທາງໂລກ ເມຍຂອງພໍ່ກະເປັນພັນລະຍາທີ່ດີ ທີ່ສຸດຂອງຊີວິດພໍ່ແມ່ນຫຍັງ? ທີ່ສຸດຂອງຊີວິດກະແມ່ນໃຫ້ໄດ້ຊ່ວຍຕົວເອງ ແລ້ວກະຊ່ວຍຜູ້ອື່ນຕາມທີ່ວ່າເຮົາສາມາດຊ່ວຍໄດ້ ໃຫ້ເຂົ້າໃຈເລື່ອງຊີວິດ ວ່າເຮົາມີຊີວິດ ເຮົາຄວນຈະເຮັດແນວໃດ ໃຫ້ມັນຖືກຕ້ອງ ແລະ ໃຫ້ມີຄວາມ ດີນຳໜ້າ ໃຫ້ເປັນຄົນດີຫັ້ນແຫຼະ ເຮັດຈັ່ງໃດຊິໃຫ້ຄົນທັງຫຼາຍນີ້ໄດ້ເປັນຄົນດີ ເພື່ອຊ່ອຍຕົວເອງໃຫ້ເຂົ້າໃຈວ່າທຳມະຊາດແມ່ນອີ່ຫຍັງແທ້ ທັງຮ່າງກາຍຄົນເຮົາ ຄວາມຈຳເຮົາ ຄວາມຄິດ ຄວາມງົມງວາຍ ເລື່ອງຄວາມເປັນເຮົາເອງນີ້ ມັນເປັນແນວໃດ? ອັນນີ້ມັນສຸດໆແລ້ວແມ່ນຢາກຮຽນຮູ້ຕົວເອງໃຫ້ເຂົ້າໄປເລິກໆໃນຫົວໃຈພຸ້ນແຫຼະ ເພື່ອໃຫ້ໄດ້ປະສົບການທີ່ດີ ເພາະເຊື່ອໝັ້ນວ່າຢູ່ໃນກາຍເຮົານີ້ມີພະລັງ ມີທຳມະຊາດທີ່ຮູ້ ເປັນຜູ້ສອນເຮົາໃຫ້ໄປຖືກທາງ ກໍຢາກເອົາຈຸດນີ້ໄດ້ໄປເຜີຍແຜ່ ແລ້ວກໍຊ່ວຍຜູ້ອື່ນໃຫ້ໄດ້ຮູ້ ໄດ້ເຂົ້າໃຈວ່າເຮົາ ທາງໃນເຮົານີ້ແມ່ນຜູ້ທີ່ເຮົາຈະເພິ່ງໄດ້ຢ່າງແທ້ຈິງ ບໍ່ແມ່ນເພິ່ງບ່ອນອື່ນ. ໝາຍຄວາມວ່າເປົ້າໝາຍສູງສຸດຂອງຊີວິດພໍ່ກໍຄືຊ່ວຍຕົວເອງໃຫ້ຮູ້ທຳມະຊາດອັນແທ້ຈິງຂອງເຈົ້າຂອງ ໃຫ້ເຂົ້າເຖິງຜູ້ທີ່ເປັນພະລັງງານດີໆ ຄືທຳມະຊາດທີ່ແທ້ຈິງຂອງຕົວເອງ ແລະ ຊ່ວຍໃຫ້ຄົນອື່ນເຂົ້າໃຈວ່າເຂົາກໍມີທຳມະຊາດ ມີພະລັງງານດີໆທາງຂ້າງໃນທີ່ຈະສາມາດເປັນທີ່ເພິ່ງ ແລະ ຊ່ວຍເຫຼືອເຂົາໄດ້ຢ່າງແທ້ຈິງ ໂດຍອີງໃສ່ການຝຶກການປະຕິບັດໃຫ້ດີ ໃຫ້ຊອບ ໃຫ້ຖືກຕ້ອງເປັນຫຼັກ. ພໍ່ ບັດນີ້ຂໍຖາມອີກຄຳຖາມໜຶ່ງ ແບບ ເພາະວ່ານາງເຄີຍຟັງຄວາມຮູ້ສຶກຂອງພໍ່ ກະຢູ່ໃນຫຼາຍໆຄລິບເນາະ ມີຄລິບໜຶ່ງທີ່ນາງຟັງ ແລະ ນາງຮູ້ສຶກປະທັບໃຈຫຼາຍ ນາງຢາກຖາມພໍ່ວ່າ ຫົວໃຈຂອງພະພຸດທະສາສະໜາແມ່ນຫຍັງ? ຫົວໃຈຂອງພຸດທະສາສະໜາບໍ? ແມ່ນຫຍັງ? ແມ່ນຫຍັງ? ອັນນີ້ກໍຕາມຄວາມເຂົ້າໃຈຕົວເອງນີ້ແມ່ນ ເຮົານີ້ຕ້ອງເປັນຄົນທີ່ວ່າມີຄວາມເຂົ້າໃຈທຳມະຊາດໃນເຮົາເອງນີ້ ເພື່ອໃຫ້ມີຄວາມຮູ້ສຶກຢູ່ໃນເຮົານີ້ໃຫ້ໄດ້ ເພື່ອເປົ້າໝາຍໃຫ້ເປັນຄົນທີ່ວ່າເຮັດບໍ່ຜິດ ໃຫ້ມັນຖືກຕ້ອງ ເພື່ອເຮົາຈະໄດ້ບໍ່ມີຄວາມທຸກຢູ່ທາງຮ່າງກາຍ ທາງໃຈເຮົາ ຊຶ່ງເປັນເຫດມາຈາກຄວາມຜິດທີ່ວ່າເຮົາໄດ້ຄິດ ຫຼື ເວົ້າທຳ ທີ່ວ່າເຮົາບໍ່ຮູ້ວ່າມັນຜິດ. ຕົວນັ້ນຄິດວ່າມັນເປັນແກ່ນທີ່ວ່າເຮົາຕ້ອງພັດທະນາເຮົາໃຫ້ເຂົ້າໃຈ. ສ່ວນໂຕຄິດວ່າມັນເປັນສຸດຍອດຂອງຄວາມເປັນຄົນທີ່ວ່າຜູ້ໜຶ່ງສາມາດພັດທະນາໄດ້ ກໍຄືໃຫ້ເຮົານີ້ເປັນຄົນບໍລິສຸດໃຫ້ໄດ້ ໂດຍອາໄສພຸດທະສາສະໜານະ ກໍແມ່ນອາໄສຜູ້ຮູ້ທີ່ວ່າເພິ່ນສາມາດແນະນຳພ່ຳສອນເຮົາໃຫ້ເຂົ້າໃຈ ແລ້ວກະຮູ້ວິທີ ແລ້ວກະໄປຖືກທາງ ບໍ່ໃຫ້ເຮົາເສຍເວລາໄປງົມງວາຍງົມງາຍ ຫຼືວ່າໄປເຊື່ອໃນທາງທີ່ຜິດ ແລ້ວບໍ່ມີເຫດບໍ່ມີຜົນນະ. ກະຄິດວ່າແມ່ນເຮົານີ້ແຫຼະຕ້ອງໄດ້ຄົ້ນພິຈາລະນາໃຫ້ມັນເຖິງ. ຖ້າຈະເວົ້າເລື່ອງຜ່ານມາ ຕົວເອງກໍບໍ່ໄດ້ສຶກສາຫຼາຍເນາະ ເລື່ອງພຸດທະສາສະໜາຫຍັງ ແຕ່ກໍມາໄດ້ຮູ້ສູດປະຕິບັດທຳ 38 ກໍເລີຍມີແມ່ພະ ຜູ້ມີເມດຕາ ແມ່ນວ່ານ້ອງແກ້ວ ສຸວັດພັກດີຫັ້ນ ເພິ່ນກໍເປັນອາຈານຄົນທຳອິດ ກໍວ່າແມ່ນທີ່ວ່າສອນເລື່ອງທຳມະ ກໍເລີຍເຫັນວ່າມັນດີ ແລ້ວກໍມີເຫດມີຜົນ ເຮົາປະຕິບັດໄດ້ປະສົບການ ເອົາມາໃຊ້ກັບຊີວິດ ກໍຮູ້ສຶກວ່າມັນດີຂຶ້ນໃນທຸກດ້ານ ແລ້ວກໍເຮັດໃຫ້ເຮົາຫັ້ນເລີ່ມເຫັນເຮົາເລື້ອຍໆ ສຸດທ້າຍແລ້ວເຮົາກໍຊິໄດ້ເຂົ້າເຖິງວ່າຄວາມເປັນເຮົາຫັ້ນບໍ່ໄດ້ມີເນາະ ເປັນທຳມະຊາດ. ເຮັດຈັ່ງໃດເຮົາຊິເຖິງເວລາຈາກແລ້ວຊິຈາກໄປແບບສົມບູນແບບ ບໍ່ໃຫ້ມີຫຍັງຍຶດຕິດ ໃຫ້ມັນຂ້ອງຄານະ. ຕົວນີ້ແຫຼະ ຄິດວ່າສິ່ງທີ່ພາຂ້ອງຄາແມ່ນຄວາມຜິດທີ່ວ່າເຮົາເຮັດເອງ ທັງຄວາມຄິດ ຄຳເວົ້າ ການກະທຳ ມັນຫຼັກໆ ມັນແມ່ນຕົວນັ້ນ. ເກົ່າແກ້ບໍ່ໄດ້ ໃໝ່ນີ້ເຮັດຈັ່ງໃດຊິບໍ່ສ້າງຂຶ້ນຕື່ມ? ກໍປະມານນັ້ນ ຄິດວ່າຕອບຄຳຖາມຕົວເອງ. ໂດຍ ເປັນຄຳຕອບທີ່ມີເຫດມີຜົນ ແລະ ນາງຮູ້ສຶກພໍໃຈຫຼາຍ. ບັດນີ້ຢາກຖາມ ເພາະວ່າພໍ່ບອກວ່າ ຫຼັກໆເນາະ ກໍຄືເຮົາບໍ່ທຳຜິດ ທັງຄຳເວົ້າ ຄວາມຄິດ ການກະທຳ ຈະພາໃຫ້ເຮົາເຂົ້າໃຈທຳມະຊາດຂ້າງໃນຂອງເຮົາໄດ້ ແລະ ຕ້ອງໄດ້ສຶກສາຈາກຜູ້ທີ່ຮູ້ຖືກຫຼັກຖືກທາງ ກໍຄືແມ່ພະຜູ້ຮູ້ ແມ່ພະເມດຕາ ທີ່ພໍ່ສຶກສານຳ ແລະ ເປັນຄູເປັນອາຈານ. ແລະ ວິທີເດ້ພໍ່ ວິທີທີ່ຈະເຂົ້າເຖິງພະ ໂດຍ ແມ່ນຫຍັງ? ວິທີທີ່ຈະເຂົ້າເຖິງທຳມະຊາດຂອງເຮົາເອງ ແມ່ນອັນໃດ? ກະພື້ນຖານກໍຕ້ອງແມ່ນໄປຮຽນກ່ອນ ໃຫ້ຮູ້ຂັ້ນຕອນ ວິທີ ຊຶ່ງຄືຂ້າພະເຈົ້າກໍແມ່ນ ຄືເວົ້າມາແຕ່ຕົ້ນນັ້ນແຫຼະ ມັນທຳອິດກໍບໍ່ໄດ້ຮູ້ວິທີເນາະ ກໍໄປຮຽນໄປຮູ້ ແລ້ວກໍຄ່ອຍຈື່ເອົາວິທີທີ່ເພິ່ນສອນ ເພິ່ນບອກ ເພິ່ນແນະນຳ ເພາະວ່າການໄປຝຶກປະຕິບັດ ແມ່ນເພິ່ນກໍມີຂັ້ນຕອນ ມີການແບ່ງປັນປະສົບການເພິ່ນ ຄວາມຮູ້ຄວາມເຂົ້າໃຈຈາກບັນດາພໍ່ຄູແມ່ຄູ ຈາກທາຍາດ ປະສົມປະສານກັບເຮົາພິຈາລະນາ ເຮົານິ່ງ ເຮົາຈະຄ່ອຍໄດ້ເຂົ້າໃຈ. ຊຶ່ງຖາມວ່າວິທີກໍແມ່ນ ກໍລະນຶກຮູ້ສຶກ ຄືແມ່ພະເພິ່ນສອນເລື້ອຍໆ ພະເມດຕາ ຊິຢືນ ຫຼືວ່ານັ່ງ ຫຼືວ່າຍ່າງ ເປັນພື້ນຖານເນາະ ລວມແລ້ວທັງຍາມນອນ ຝຶກປະຕິບັດເອົາໃຫ້ເຂົ້າໃຈແຫຼະ ເອົາມາປະຕິບັດກັບຊີວິດເຮົາ ເຮັດເອງ ຝຶກເອງ ເພື່ອໃຫ້ເຂົ້າເຖິງ. ກໍມັນເປັນທຳມະດາແຫຼະ ວິທີ ມັນບໍ່ໄດ້ມີຫຍັງພິເສດ ແຕ່ວ່າວິທີຂອງແມ່ພະ ແມ່ພະເມດຕາເພິ່ນກໍ ຍ້ອນຂ້າພະເຈົ້າກໍສັດທາເນາະ ວ່າເພິ່ນມີຜູ້ຮູ້ ເຂົ້າເຖິງທຳມະຊາດ ເພິ່ນຈະສອນໄດ້ແບບວິທີຂອງເພິ່ນທີ່ວ່າເຂົ້າໃຈງ່າຍ ເຂົ້າເຖິງໄວ. ຕາມທີ່ນາງກຳໄດ້ທີ່ພໍ່ເວົ້າປະມານວ່າ ໜຶ່ງ ເຮົາຕ້ອງອາໄສຜູ້ທີ່ຮູ້ແທ້ຮູ້ຈິງ. ສຳລັບພໍ່ເນາະ ກໍຄືແມ່ພະຜູ້ຮູ້ ແມ່ພະເມດຕາ. ສຳລັບນາງເອງກໍເຊັ່ນກັນ ແລະ ກໍຕ້ອງອາໄສ ເອີ້ນວ່າຊຸມຊົນ ຫຼືວ່າຄົນ ແມ່ນ ທີ່ນຳພາຝຶກ ນຳພາປະຕິບັດ. ໂດຍ ແມ່ນແຫຼະ. ຕ້ອງມີຊຸມຊົນດີ ມັນຕ້ອງໄດ້ແລກປ່ຽນ ໂດຍ ເພາະປະສົບການແຕ່ລະຄົນມັນບໍ່ຄືກັນເນາະ. ເຮົາຈະໄດ້ຟັງ ຄືເປັນນັກຟັງທີ່ດີ ແລ້ວກໍ ໂດຍ ໃຫ້ທຸກຄົນເປັນຄູເຮົາຫັ້ນແຫຼະ ສຸດທ້າຍແລ້ວ ໂດຍ ເຮົາຮຽນຮູ້ໄດ້ນຳເບິດທຸກຄົນ. ໂດຍ ໂດຍ ແລະກະ ແລະ ຫຼັກໆເອງກໍຄືເຮົາເອງຕ້ອງມາຝຶກ ໂດຍ ມາປະຕິບັດ. ແມ່ນ ເຮົາຕ້ອງເປີດໃຈເຮົາ ແລ້ວກໍໃຫ້ເວລາເຮົາເອງ. ໂດຍ ເພາະວ່າຂ້າພະເຈົ້າໄດ້ເຊື່ອ ແລະ ສັດທາວ່າເຮົາຮັກເຮົາເອງ ແມ່ນເຮົາໃຫ້ເວລາເຮົາເອງ. ຕົວນີ້ສຳຄັນ. ສ່ວນຊິໄປຫາເງິນ ໄປເຮັດໜ້າທີ່ຜົວເມຍ ຫຼືວ່າລູກ ອັນນັ້ນມັນກໍເປັນໜ້າທີ່ເຮົາ ແລ້ວບໍ່ຖິ້ມບໍ່ປະຢູ່ແລ້ວ. ແຕ່ວ່າເຮົາກໍຕ້ອງມີເວລາໃຫ້ກັບເຮົາເອງ ເພື່ອເບິ່ງໃຈເຮົາເອງຫັ້ນແຫຼະ. ຫຼັກໆ ໃຫ້ຮູ້ວ່າແມ່ນຫຍັງຢູ່ໃນໃຈເຮົາຫັ້ນ. ໂດຍ ດີບໍ່ ບໍ່ດີບໍ່ ດີຫຼາຍສ່ຳໃດ ຖືກຕ້ອງຫຼາຍສ່ຳໃດ ບໍ່ຖືກຕ້ອງຫຼາຍສ່ຳໃດ. ສຳຄັນກໍແມ່ນເຮົາຄ່ອຍໆຢຸດ ບໍ່ຕ້ອງໄປເອົາໃຈອອກໄປໃສ່ຜູ້ອື່ນ ໄປເບິ່ງຜູ້ອື່ນຫັ້ນນະ. ຕົວນີ້ສຳຄັນ ວ່າມັນ ຄັນເຮົາໄປຢູ່ແຕ່ນຳຜູ້ອື່ນແລ້ວ ມັນກໍເຮັດໃຫ້ເຮົາເສຍເວລາ ຈະເຜີ ເຮັດໃຫ້ເຮົາມັນບໍ່ເຂົ້າໃຈເຮົາເອງ. ໂດຍ ໄປເຂົ້າໃຈແຕ່ຜູ້ອື່ນ. ຄົນສ່ວນໃຫຍ່ຈະເປັນອັນນັ້ນ. ເຫັນແຕ່ຜູ້ອື່ນ ບໍ່ເຫັນ ໂດຍ ບໍ່ເຫັນເຈົ້າຂອງ. ແມ່ນແຫຼະ. ໂດຍ ແລະ ສຸດທ້າຍ ພໍ່ວິໄຊມີຫຍັງຢາກຕື່ມ ຢາກເສີມ ຫຼືວ່າຢາກຝາກໃຫ້ທ່ານຜູ້ຟັງເຮົາຟັງບໍ່? ກະຂໍໃຫ້ທຸກຄົນທີ່ໄດ້ຍິນໄດ້ຟັງຄລິບນີ້ ໃຫ້ແບ່ງເວລາໃຫ້ຕົວເອງ ເພື່ອພັດທະນາຕົວເອງ ທາງດ້ານຮ່າງກາຍ ທາງດ້ານຈິດໃຈ ໃຫ້ເຂົ້າໃຈຊີວິດວ່າເຮົານີ້ຄວນຈະຝຶກປະຕິບັດແນວໃດໃຫ້ເປັນຄົນດີ ໃຫ້ເປັນຄົນມີຄວາມລະນຶກຮູ້ສຶກ ແລະ ມີສະຕິ ເຮັດອັນໃດກໍເຮັດຈັ່ງໃດຊິຕັ້ງໝັ້ນ ເປັນຄົນມີວິໄນ ໄດ້ໃຫ້ມັນໄດ້ໃນການໃຊ້ຊີວິດຢູ່ໃນສັງຄົມນີ້ ເພື່ອໃຫ້ກາຍກັບໃຈເຮົານີ້ເປັນອັນໜຶ່ງອັນດຽວກັນ. ແລ້ວເຊື່ອໝັ້ນວ່າເຮົາຊິໄດ້ພະລັງທຳມະຊາດຂອງເຮົານີ້ ແລະ ສຸດທ້າຍເຮົາຈະເປັນຄົນທີ່ວ່າບໍ່ຜິດທັງຄວາມຄິດ ຄຳເວົ້າ ການກະທຳ. ຊຶ່ງມັນເວົ້ານີ້ກໍງ່າຍ ແຕ່ວ່າມັນເຮັດນີ້ກໍບໍ່ງ່າຍ, ແຕ່ກໍອາໄສຄວາມພຽນ ຄວາມສັດທາ ຄວາມເຊື່ອໝັ້ນ ຊອກຫາວິທີຈາກຜູ້ຮູ້ ທີ່ວ່າເປັນອາຈານສອນໄດ້ຖືກທາງ ແບບບໍ່ງົມງາຍງົມງາຍ ແບບຕ້ອງໄດ້ພິຈາລະນາ ຄົ້ນຄິດເອົາໃຫ້ເຂົ້າໃຈ ເພາະສຸດທ້າຍແລ້ວເຮົາຕ້ອງເປັນຜູ້ຕັດສິນໃຈເອງ. ໂດຍ. ກໍຂໍໃຫ້ທຸກຄົນໄດ້ເຂົ້າເຖິງຄວາມຈິງຂອງການມີຊີວິດໃນໂລກນີ້ວ່າ ເປັນຫຍັງເຮົາຈັ່ງຄ່ອຍມາໃນໂລກນີ້ ແລ້ວເຮົາຊິໄປໃສຕໍ່ ເຮົາມີຈຸດປະສົງ ມີເປົ້າໝາຍຫຍັງ ເຮົາຫາເງິນໄປເພື່ອຫຍັງ ເພື່ອນອນ ເພື່ອຕື່ນ ເພື່ອຖ່າຍ ເພື່ອອອກ ເພື່ອຮັບເຂົ້າມາເທົ່ານັ້ນບໍ ເພື່ອຊິໄປຕາມໃຈເຮົາ ຫຼືວ່າເພື່ອຊິຊ່ອຍໃຫ້ເຮົາເຫັນເຮົາ ແລ້ວກໍຊ່ອຍຜູ້ອື່ນທີ່ວ່າຍັງງົມງວາຍ ແບບວ່າຍັງທຸກ. ຊຶ່ງສ່ວນຕົວນີ້ເຫັນວ່າຄົນນີ້ຍັງທຸກຫຼາຍໃນໂລກ ທັງກາຍ ທັງໃຈ ທັງຄວາມຄິດຂອງການກະທຳຜິດ ແຕ່ກໍບໍ່ຮູ້ເມື່ອ ງົມງວາຍງົມງາຍນີ້ກໍແຮ່ງຖ້ວມໂລກພຸ້ນແຫຼະ. ກໍຂໍຝາກ ຂໍໃຫ້ເຂົ້າເຖິງຄວາມຈິງ ຕາມຄວາມເປັນຈິງທີ່ວ່າມັນມີໃນທຳມະຊາດໃຫ້ມັນໄດ້. ໂດຍ ໂດຍ ຂອບໃຈພໍ່ພິໄສຫຼາຍໆເນາະ. ຖ້າຮັກຕົວເອງ ໃຫ້ຫາເວລາສຶກສາເຈົ້າຂອງເນາະ ເພື່ອໃຫ້ຮູ້ວ່າເຮົາເກີດມາເພື່ອຫຍັງ ເພື່ອໃຫ້ເຂົ້າເຖິງທຳມະຊາດຂອງເຮົາເອງ ເພື່ອເຮົາຈະບໍ່ທຸກ. ເປີດໃຈໄປສຶກສາຢູ່ທີ່ສູນປະຕິບັດທຳຫຼັກ 38 ເດີ. ສຳລັບຄລິບມື້ນີ້ເນາະ ກະຂອບບຸນຂອບຄຸນ ຂອບໃຈພໍ່ພິໄສຫຼາຍໆ ທີ່ມາແລກປ່ຽນປະສົບການເນາະ. ໂດຍ ຂອບໃຈ. ຫວັງວ່າຈະເປັນປະໂຫຍດເດີ. ໂດຍ. ຄັນໃຜມັກກະກົດໄລ ກົດແຊ ກົດ Subscribe ແລະ ຢ່າລືມຄອມເມັນບອກພວກເຮົາວ່າຢາກຟັງຫົວຂໍ້ໃດເນາະ. ສຳລັບມື້ນີ້ຂອບໃຈຫຼາຍໆ. ໂດຍ ຂອບໃຈ.